ເຮົາໄປເຫັນແລ້ວກໍ ໂອ້ ອັນນີ້ມັນຄືແບບສິ່ງກໍ່ສ້າງສິ່ງໜຶ່ງທີ່ແບບມັນມະຫັດສະຈັນທີ່ສຸດເທົ່າທີ່ເຮົາເຄີຍເຫັນແນວນັ້ນ. ຕອນທີ່ວ່າໄປຢູ່ປະເທດໄທນະ ສິ່ງທີ່ວ່າປະທັບໃຈທີ່ສຸດ? ໂອ້ ຫຼາຍຢ່າງ. ຢ່າງເຊັ່ນ? ໂອ້ ນັບບໍ່ຖ້ວນ ຫຼາຍຢ່າງ ແຕ່ວ່າມີຢູ່ຄັ້ງໜຶ່ງ ຕອນໄປຢູ່ພຸ້ນນະ ຢ້ານຫຍັງຫຼາຍທີ່ສຸດ? ຢ້ານຫຍັງຫຼາຍທີ່ສຸດ? ກອງຫຼອນ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ. ສະບາຍດີ. ໂດຍເນາະ ກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທີ່ວ່າຢູ່ທັງໃນປະເທດ ແລະກະຕ່າງປະເທດເນາະ. ກະມື້ນີ້ມາຢູ່ກັບສອງເຮົາເນາະ ກະຄືຄູດອຍ ແລະກະດຳບ່າວລາວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ. ກະເປັນໂອກາດດີມື້ນີ້ນະ ທີ່ວ່າເຮົາໄດ້ມາພໍ້ໜ້າພໍ້ຕາກັນ ຂາດແຕ່ຄູຄິວກັບບ່າວລີ ບໍ່ຮູ້ວ່າເປັນຈັ່ງໃດ. ຍັງມີຊີວິດຢູ່ບໍ່? ແຊັດຫາກໍຍັງມິດຈີລີຢູ່ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະຄູດອຍກະມາແຕ່ບ້ານພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ມາຢູ່ນີ້ໄດ້ຢູ່ສອງມື້ ບໍ່ໄດ້ໄປໃສ ຝົນຕົກທຸກມື້ເນາະ. ຕົກທັງເວັນຕົກທັງຄືນເລີຍ. ບໍ່ຮູ້ວ່າບັນດາພໍ່ແມ່ພີ່ນ້ອງຮັບຊົມຢູ່ໃສເນາະ ກະຊ່ວຍຄອມເມັນແດ່ວ່າ ສະພາບອາກາດທາງນັ້ນເປັນແນວໃດ ໜາວ ຫຼືວ່າຝົນຕົກ ຫຼືວ່າຮ້ອນ ຫຼືວ່າແນວໃດເນາະ ກະຄອມເມັນບອກ. ກະຄືຄູດອຍກັບບ່າວດຳ ບ່າວດຳເປັນບ່າວດຳແລ້ວບັດນີ້. ດຳແທ້ໆເນາະ. ໂທ້ ເປັນຈັ່ງໃດຊ່ວງນີ້? ໜາວ. ໜາວອະ. ພໍ່ແມ່ພີ່ນ້ອງເນາະ ກະບໍ່ໄດ້ພົບໜ້າພົບຕາກັນດົນ ກະຄູດອຍກະຢາກຈະມາຖາມບ່າວດຳນີ້ແຫຼະ ຫຼັງຈາກ ເປັນຈັ່ງໃດ ຫຼັງຈາກໄປເຮັດວຽກຢູ່ຝັ່ງໄທ ກັບມາຢູ່ລາວໄດ້ຈັກເດືອນລະ? ກະ 2 ເດືອນປາຍ ເກືອບໆ 3 ເດືອນແລ້ວ. ເກືອບໆ 3 ເດືອນ. ໂອ້ ລຳບາກ ກັບມາບ້ານກະຄິດຮອດປະເທດໄທເນາະພີ່ນ້ອງເນາະ. ແບບເຮົາເຄີຍໄປເຮັດວຽກບ່ອນທີ່ວ່າແບບມັນງານບໍ່ໜັກ ງານສະບາຍຫັ້ນນະ ແລ້ວບັດນີ້ຕ້ອງກັບມາບ້ານເຮົາ ມາສູ້ມາຊົນຢູ່ບ້ານເຮົາ. ວຽກຢູ່ບ້ານເຮົາກໍຄືຈັ່ງທີ່ຮູ້ກັນແຫຼະເນາະ ມັນວຽກກໍຄ່ອນຂ້າງໜັກ ແລ້ວກໍເປັນວຽກທີ່ຕາກໝອກຕາກແດດ ຫຼາຍໆສິ່ງຫຼາຍໆຢ່າງນີ້ ເບິ່ງສີຜິວນີ້ ຄືບັນດາພໍ່ແມ່ພີ່ນ້ອງທີ່ຕິດຕາມກໍໜ້າຊິຮູ້ເນາະວ່າຕອນທີ່ເຮົາຢູ່ທາງຝັ່ງໄທນີ້ກໍຜິວກໍຂາວກວ່ານີ້ເນາະ. ແລ້ວຫຼັງຈາກກັບບ້ານມາໄດ້ບໍ່ພໍເທົ່າໃດເດືອນ 2-3 ເດືອນກໍ ນີ້ ຕອນນີ້ນີ້ ຕອນນັ້ນ ທຽບກັບຄູດອຍນີ້ ບ່າວດຳດຳກວ່າແລ້ວເນາະ ກັບໄປເປັນບ່າວດຳຄົນເດີມແລ້ວ. ກະ ໂອ້ ອີກຫຼາຍໆສິ່ງຫຼາຍໆຢ່າງເນາະ ແບບຢູ່ທາງຝັ່ງໄທມັນກະມີຫຼາຍໆສິ່ງຫຼາຍໆຢ່າງທີ່ແບບເຮັດໃຫ້ເຮົາປະທັບໃຈນະ ແຕ່ວ່າບ້ານເຮົາມັນກະມີອີກຫຼາຍໆສິ່ງຫຼາຍໆຢ່າງທີ່ແບບ ເວລາເຮົາຢູ່ແລ້ວເຮົາກະສະບາຍໃຈໃນແບບຂອງບ້ານເຮົານະ ຄືແບບອັນທີ່ເວົ້າຈັ່ງຊີ້ບໍ່ມີບ່ອນໃດດີກວ່າບ່ອນໃດນະ ຄືແບບແລ້ວແຕ່ສະຖານະການ ແລ້ວແຕ່ຄວາມມັກຂອງແຕ່ລະຄົນເນາະ ວ່າເວລາຢູ່ທາງຝັ່ງໄທນີ້ເປັນແນວໃດ ເວລາກັບບ້ານນີ້ເປັນແນວໃດ. ສ່ວນຕົວຂອງບ່າວດຳກໍຄືຢູ່ທາງຝັ່ງໄທກໍດີໃນແບບໜຶ່ງ ຢູ່ທາງຝັ່ງລາວກໍຄືດີໃນແບບໜຶ່ງ ຢູ່ທາງຝັ່ງໄທກໍຄືໃນ ອາດຊິວ່າແນວໃດ ແບບເລື່ອງສະພາບເສດຖະກິດ ເລື່ອງສະພາບຄ່ອງ ເລື່ອງເງິນເລື່ອງຄຳນີ້ກໍຢູ່ທາງຝັ່ງໄທນີ້ກໍຊິດີກວ່າ ການຫາເງິນຫາຄຳເນາະ ຫາເງິນຫາຄຳ ຫາລາຍໄດ້ ຄືເຮົາມີວຽກປະຈຳເຮັດນຳ ມີລາຍໄດ້ທຸກໆເດືອນ ບໍ່ຕ້ອງລຸ້ນວ່າມື້ອື່ນນີ້ຊິກິນອີ່ຫຍັງ ມື້ຮືນີ້ຊິເອົາອີ່ຫຍັງມາກິນຊີ້ນະ ຄືແບບມັນບໍ່ຕ້ອງຄິດຈັ່ງຊັ້ນ ບໍ່ຕ້ອງເປັນຫ່ວງຈັ່ງຊັ້ນເນາະ. ແຕ່ວ່າກັບມາຢູ່ບ້ານເຮົາກະບາງຄັ້ງບາງຄາວກໍເລື່ອງເງິນເລື່ອງຄຳນີ້ກໍຄືຈັ່ງຮູ້ໆກັນນີ້ລະພີ່ນ້ອງເນາະ ມີແດ່ບໍ່ມີແດ່ ກະບາງມື້ກະເຂົ້າຂັດແລງແກງຂັດໝໍ້ແດ່ ຊີ້ກະມີນະ ກະປະປົນກັນໄປ ກະເປັນອີກລົດຊາດໜຶ່ງຂອງຊີວິດນະ ມີສຸກມີທຸກປະປົນກັນໄປ. ໄດ້ມາຢູ່ນຳພໍ່ນຳແມ່ເນາະ ກິນເຂົ້າກິນນ້ຳກິນຊີ້ນກໍໄດ້ກິນນຳກັນ ກິນແຈ່ວກໍໄດ້ກິນນຳກັນເນາະ. ແມ່ນ ກໍມີຄວາມສຸກແບບ ອີກແບບໜຶ່ງ. ແມ່ນ. ຄືກັບບ່ອນທີ່ວ່າ ຄືກັບເພງທີ່ວ່າໜັງມັນຫຍັງວະ ຜູ້ບ່າວໄທບ້ານນະ ບ້ານເຮົາມັນກໍສ່ຳບ້ານເຮົາ. ແມ່ນ. ມັນເປັນຄວາມສຸກອີກຄົນລະແບບເນາະ. ແມ່ນໆ. ຈະຢູ່ທາງນັ້ນ ຈະຢູ່ທາງນັ້ນກະຄືບ່າວດຳໄດ້ວ່າເນາະ ຄູດອຍບໍ່ໄປກະເຂົ້າໃຈຢູ່ເລື່ອງນີ້ນະ ກໍຢູ່ທາງນັ້ນກະເລື່ອງຫາເງິນຫາຄຳນີ້ມັນກະຈະສະບາຍກວ່າຫັ້ນນະ ເພາະວ່າມັນຮອດເດືອນປຸບ ມັນຕ້ອງມາປັບເງິນເດືອນເຮົາຫັ້ນນະເນາະ. ແຕ່ວ່າມາທາງນີ້ເຮົາຍັງບໍ່ຮູ້ວ່າມື້ອື່ນນີ້ເຮົາຈະກິນແມ່ນຫຍັງ ຈະໄດ້ເງິນຈາກສ່ວນໂຕໃດນະ ແຕ່ວ່າມັນກະມີຫຼາຍສິ່ງຫຼາຍຢ່າງແຫຼະທີ່ວ່າມັນແຕກຕ່າງກັນ ແຕ່ວ່າມັນກະມີຄວາມສຸກໄປຄົນລະແບບຫັ້ນແຫຼະເນາະ. ແມ່ນ. ກະຂອງກິນຂຶ້ນຢູ່ກັບຄົນມັກ ມັກແບບໃດກະໄປແບບນັ້ນ ພໍ່ແມ່ພີ່ນ້ອງເອີຍ. ໂຕນີ້ກະບໍ່ແມ່ນບັນຫາ ຢູ່ໃສກະຢູ່ໄດ້. ແມ່ນໆ ຢູ່ໃສກະມີຂໍ້ດີຄືກັນເບິດເນາະ ຢູ່ບ້ານເຮົາກະດີແບບ ຂໍແຕ່ວ່າເຮົາຢູ່ໃສ ເຮົາບໍ່ໄປສ້າງຄວາມເດືອດຮ້ອນໃຫ້ຄົນອື່ນແລ້ວກະແລ້ວເນາະ. ແມ່ນໆ ແຕ່ມາບ້ານກໍຍັງຄິດຮອດປະເທດໄທຢູ່ ເພາະວ່າມັນເປັນບ່ອນທີ່ວ່າເຮົາເຄີຍຢູ່ເຄີຍອາໄສຫັ້ນນະ. ແມ່ນໆ ເຮົາກໍໄປຢູ່ພຸ້ນດົນກໍເລີ່ມຜູກພັນ. ແມ່ນ. ຫຼາຍໆສິ່ງຫຼາຍໆຢ່າງ ຄວາມສະດວກສະບາຍຢູ່ທາງຝັ່ງພຸ້ນ. ແລ້ວກະດຽວນີ້ມາຢູ່ບ້ານແລ້ວແມ່ນເຮັດແມ່ນຫຍັງແດ່ດຽວນີ້ ຫຼັກໆ? ຊິວ່າແນວໃດດີ ຕັ້ງແຕ່ກັບມາຢູ່ບ້ານນີ້ 2 ເດືອນ ເກືອບໆຊິ 3 ເດືອນ ກະຍັງບໍ່ທັນມີຫຍັງເປັນຊິ້ນເປັນອັນຈັກຢ່າງເດີ. ເພາະວ່າເຮັດຫຼາຍຢ່າງໂພດເນາະ. ບໍ່ ມັນດ້ວຍຄວາມທີ່ວ່າເຮົາບໍ່ແມ່ນຄົນເກັ່ງແມ່ນຫຍັງຫັ້ນນະ ກະເຮັດກະໄດ້ແຕ່ເຮັດແບບແຕ່ກີ້ແຕ່ກ່ອນນີ້ ພໍ່ແມ່ເຮົາເຄີຍພາເຮັດ ຢ່າງເຊັ່ນ ເຮັດຮົ້ວ ເຮັດສວນ ສວນຢາງ ກະມີແຕ່ສ່ຳນັ້ນ ຢ່າງອື່ນໆໄປເຮັດ ເຮົາກະບໍ່ຮູ້ຊິເຮັດແນວໃດ ບໍ່ຮູ້ຊິເລີ່ມແນວໃດ ບໍ່ຮູ້ຊິຈັບກົກມາຊົນປາຍແນວໃດ ບໍ່ຮູ້ຊິໄປເລີ່ມຈາກຕົວໃດກ່ອນຫັ້ນນະ ກະຫຼາຍໆອັນຫຼາຍໆແນວ ກະເຮົາບໍ່ຮູ້ຊິເຮັດແນວໃດ ມັນບໍ່ມີແບບ ບໍ່ມີຢ່າງຫັ້ນນະ ກະ ໂອ້ ໄປທາງໃດກໍຄືວ່າ ເຮັດຫຍັງບໍ່ຊ່າງເຮັດ ພີ່ນ້ອງ ຄັນເອົາງ່າຍໆ ເອົາສັ້ນໆ ກໍຄືບໍ່ຊ່າງຊິເຮັດຫຍັງ ຄືມາຢູ່ບ້ານກໍຄືມາຢູ່ຊື່ໆເນາະ ມີວຽກໄຮ່ກໍໄປໄຮ່ ມີວຽກຮົ້ວວຽກສວນກໍໄປຮົ້ວໄປສວນ ຮອດຍາມນາກໍຄືໄປນາ ຮອດຍາມສວນຢາງກໍຄືໄປສວນຢາງ ມີແຕ່ແນວນັ້ນລະ ປ່ອຍ ກັບມາບ້ານ ປ່ອຍໃຫ້ມັນໄປເປັນແບບທຳມະຊາດຂອງມັນເລີຍເນາະ. ແມ່ນໆ ໂທ້ ຈັບກົກບໍ່ໄດ້ ຈັບປາຍບໍ່ໄດ້ ມີແຕ່ຈັ່ງຊີ້ລະ. ໄລຍະໄປຢູ່ໄທເກືອບຮອດ 2 ປີເນາະ. ເກືອບໆ 2 ປີ. ໄດ້ໄປທ່ຽວຫຼາຍບໍ່? ກະມີໂອກາດໄດ້ໄປຫຼິ້ນໄປທ່ຽວຫຼາຍໆບ່ອນເນາະ ພໍດີກະໄດ້ທາງເອື້ອຍໆອ້າຍໆເນາະ ອ້າຍຮັກ ອ້າຍຮັກຫຼາຍໆທ່ານ ປ້າໆລຸງໆຫຼາຍໆທ່ານທີ່ຢູ່ທາງຝັ່ງໄທ ແລ້ວກະເພິ່ນຮູ້ຂ່າວເນາະ ຮູ້ຂ່າວວ່າເຮົາເຂົ້າໄປເຮັດວຽກເຮັດງານຢູ່ທາງຝັ່ງໄທ ກະເພິ່ນກະທັກຫາຕິດຕໍ່ຫາບາງທ່ານເນາະ ອ້າຍໆບາງທ່ານທີ່ແບບເພິ່ນສະດວກ ເພິ່ນພໍມີເວລາວ່າງເນາະ ບາງທ່ານກໍສະຫຼະເວລາມາພາພວກເຮົາໄປຫຼິ້ນໄປທ່ຽວໃນຫຼາຍໆບ່ອນ ກະພວກເຮົາກໍມີໂອກາດເນາະ ໄດ້ເປີດຫູເປີດຕາ ເປັນບຸນຫູບຸນຕາຂອງພວກເຮົາທີ່ວ່າໄດ້ໄປຫຼິ້ນໄປທ່ຽວໃນຫຼາຍໆບ່ອນ ທັງກຸງເທບ ແລ້ວກະຊົນບູລີ ສະຖານທີ່ທ່ອງທ່ຽວຫຼາຍໆບ່ອນເນາະ ທີ່ເຮົາບໍ່ຄິດວ່າເຮົາຊິໄດ້ໄປເຫັນ ເຮົາກໍໄດ້ໄປເຫັນ ຄືຈັ່ງສະພານທີ່ມັນມີຫຼາຍໆຊັ້ນຊ້ອນກັນນະ ສະພານລອຍເດ້ ບໍ່ແມ່ນ ບໍ່ແມ່ນສະພານລອຍ ແມ່ນໆ ສະພານລອຍຫັ້ນນະ ທີ່ມັນມີຫຼາຍໆຊັ້ນຊ້ອນກັນນະ ສາມຊັ້ນ ສີ່ຊັ້ນນະ ເຮົາບໍ່ຄິດບໍ່ຝັນວ່າເຮົາຊິໄດ້ໄປຮອດໄປເຫັນໄປເຖິງ ແຕ່ກະມີໂອກາດໄດ້ໄປເຫັນໄປຮອດໄປເຖິງເນາະ ກະຍ້ອນມີເອື້ອຍໆອ້າຍໆພີ່ໆປ້າໆລຸງໆເນາະ ຫຼາຍໆທ່ານເພິ່ນສະຫຼະເວລາພາເຮົາໄປ ເຮົາກະຈຶ່ງມີໂອກາດໄດ້ໄປຮູ້ໄປເຫັນໄປຫຼິ້ນໄປທ່ຽວໃນຫຼາຍໆບ່ອນຈັ່ງຊັ້ນເນາະ. ກະຄັນບໍ່ມີພໍ່ແມ່ພີ່ນ້ອງທາງຝັ່ງໄທເນາະ ເອື້ອຍໆອ້າຍໆພີ່ໆປ້າໆລຸງໆຫຼາຍໆທ່ານທີ່ວ່າເພິ່ນສະຫຼະເວລາພາພວກເຮົາຫຼິ້ນພວກເຮົາທ່ຽວນີ້ ອັນນີ້ບ່າວດຳເວົ້າ ຈາກໃຈເລີຍເນາະ ຄືສ່ວນຕົວຊິໃຫ້ບ່າວດຳໄປຜູ້ດຽວນີ້ ບ່າວດຳກໍໄປບໍ່ຖືກ ຢ້ານຫຼົງ. ຂະໜາດວ່າຊິອອກຈາກບ່ອນເຮັດງານນະ ອອກໄປໜ້າຊອຍ ບາງຄັ້ງກໍຍັງໄປບໍ່ຖືກແລ້ວ ເພາະວ່າດ້ວຍຄວາມທີ່ວ່າຢູ່ບ້ານເພິ່ນເມືອງເພິ່ນ ມັນເປັນບ້ານໃຫຍ່ເມືອງໃຫຍ່ຫັ້ນນະ ມີເສັ້ນທາງຫຼາຍ ມີຖະໜົນຫຼາຍ ມີຫັ້ນນີ້ຫຼາຍ ໄປບ່ອນໃດກໍຄືວ່າຄືກັນໝົດ ໄປບໍ່ຖືກ ເຫັນແນວໃດບໍ່ຊ່າງເຮັດ ໄປ ເລີຍວ່າບໍ່ກ້າອອກໄປໃສ ຈົນກະທັ່ງມີເອື້ອຍໆ ອ້າຍໆ ປ້າໆ ລຸງໆ ເພິ່ນພາໄປໃສ ກໍຈຶ່ງໄດ້ໄປຫັ້ນນະ. ແຕ່ກໍໄດ້ໄປຫຼາຍບ່ອນເນາະ ຫຼາຍບ່ອນຈົນບໍ່ຮູ້ຊິນັບຈັ່ງໃດນະ ຄືແບບເຫັນທຸກຢ່າງເນາະ ເກືອບທຸກຢ່າງຢູ່ທາງຝັ່ງໄທ ຄືແບບມີໂອກາດໄດ້ໄປເຫັນໝົດລະ ສະຫຍາມ ໄອຄອນສະຫຍາມ ແລ້ວກະຕຶກອັນທີ່ສູງທີ່ສຸດໃນປະເທດໄທກະ ໄດ້ຂຶ້ນໄປຢູ່ເທິງບໍ່? ແຕ່ຍັງບໍ່ມີໂອກາດໄດ້ຂຶ້ນ ແຕ່ວ່າຢູ່ລຸ່ມເຫັນເນາະ ເຫັນ ເປັນຈັ່ງໃດສູງ? ໂອ້ ແງນນີ້ ກັບມາຫ້ອງມານອນນີ້ຈົນເຈັບຄໍໝົດເລີຍ ຄືວ່າ ໂອ້ ໄປເຫັນຕອນທຳອິດນີ້ ບໍ່ອັນ ຮ້ອງວ່າ ວ້າວ ຕິ ວ່າບໍ່ລອດແລ້ວເນາະ. ອັນເລື່ອງນີ້ນີ້ນະ ກະຄັນເປັນໄປໄດ້ເນາະ ເຮົາກະຢາກກາບຂໍໂທດຂໍອະໄພນຳເອື້ອຍໆ ອ້າຍໆ ປ້າໆ ລຸງໆ ທີ່ວ່າພາເຮົາໄປຫັ້ນແຫຼະ. ກິລິຍາບາງຄັ້ງທີ່ເຮົາໄປກັບເພິ່ນນະ ເຮົາກະອາດຈະບໍ່ໄດ້ຖ່າຍເປັນຄລິບເປັນນັ້ນມາໃຫ້ເບິ່ງ ຄືແບບເວລາໄປເຫັນຫຼາຍອັນຫຼາຍແນວທີ່ມັນແປກຫູແປກຕາ ເຮົາກະຄົນບ້ານນອກເນາະ ແບບເຂົ້າໃນເມືອງໄປເຫັນກໍ ໂອ້ ບາງເທື່ອມັນມີຫຼາຍໆຄົນເຂົາເຈົ້າຍ່າງມາຕາມທາງ ເຂົາກໍຈົນເບິ່ງໜ້າ ແມ່ນໆ ແລ້ວໃນຄວາມຮູ້ສຶກຂອງເຮົາຫັ້ນນະ ກະບໍ່ເປັນຫຍັງ ແຕ່ວ່າຜູ້ກັນໄປນຳເຮົາຫັ້ນນະ ແມ່ນ ຢ້ານເພິ່ນຊິອາຍເນາະ. ເພາະວ່າຄູດອຍກໍເຄີຍມີ ພໍ່ແມ່ພີ່ນ້ອງເນາະ ຄູດອຍໄປກໍເຫັນແບບໂຕທີ່ວ່າມັນແປກຕາ ຫຼືວ່າໂຕທີ່ວ່າມັນ ບ່ອນທີ່ວ່າມັນຈະເລີນແຮງຫັ້ນນະ ບ່ອນມັນຕື່ນຕາຕື່ນໃຈຫັ້ນນະ ແບບອົດໃຈບໍ່ນັ້ນນະ ບາງເທື່ອກໍວ້າວ ບາງເທື່ອກໍ ມັນອອກມາແບບອັດຕະໂນມັດຂອງມັນ ແມ່ນ ແບບວ່າເຮົາບໍ່ຮູ້ຕົວຫັ້ນນະ ແບບວ່າຕາເຮົາເຫັນແລ້ວກໍປາກເຮົາໄປນຳຫັ້ນນະ. ຄືແບບເວລາເຮົາໄປເຫັນອັນໃດຄັ້ງແລກນີ້ ມັນມັກຊິອອກມາຈັ່ງຊັ້ນລະ. ແຕ່ຖ້າຫາກວ່າບ່ອນໃດທີ່ເຮົາມີໂອກາດໄດ້ໄປສອງເທື່ອສາມເທື່ອ ມັນກະເທື່ອທີສອງ ເທື່ອທີສາມນີ້ກະຄ່ອຍໆຄຸ້ນຊິນຂຶ້ນ. ແມ່ນກະທັ່ງຕອນທີ່ວ່າໄປຂຶ້ນຂັ້ນໄດເລື່ອນ ຄືແບບເຮົາບໍ່ໄດ້ໄປນຳກັນໄດ້ສອງສາມຄົນເນາະ ມີເອື້ອຍໆ ອ້າຍໆ ປ້າໆ ລຸງໆ ເພິ່ນພາໄປລະ ເວລາເຮົາໄປຂຶ້ນຂັ້ນໄດເລື່ອນ ເນາະ ຄືບໍ່ຄາຕິ ບໍ່ຄາດອກ ມັນ ເຮົາຊິລົ້ມຫັ້ນນະ ຫົວສຸກໄປເປັນບາດເປັນບາດ. ແລ້ວເວລາຂຶ້ນຂັ້ນໄດເລື່ອນມັນກໍມີຫຼາຍຄົນເດ້ ຜູ້ນັ້ນກໍເບິ່ງ ຜູ້ນີ້ກໍເບິ່ງ ອ້າວ ເຮົາກະ ອັນເຮົາແທ້ເຮົາບໍ່ເປັນຫຍັງ ແຕ່ວ່າຢ້ານຜູ້ທີ່ໄປນຳເຮົາຫັ້ນນະ ເພິ່ນຊິອາຍ ອາຍບໍ່ນະ. ບາງຄົນກໍເຫັນເຮົາມາແຕ່ບ້ານນອກນະ ເພິ່ນຫາຮູ້ເດ້ ອັນເພິ່ນອັນຢູ່ແຖວນັ້ນນະ ເພິ່ນກໍຈະເບິ່ງຢູ່. ໄອຄອນສະຫຍາມ ໃຫຍ່ບໍ່ ໄອຄອນສະຫຍາມ? ໂອ້ ໃຫຍ່ເຕີບ. ມີຫຍັງແດ່ຢູ່ໃນ? ທຸກຢ່າງ ທຸກຢ່າງເລີຍ ທຸກຢ່າງ. ໄມ້ຕອກກໍມີ. ໂອ້ ອັນນີ້ຍາກໆ ຄືແບບ ມັນລວມທຸກສິ່ງທຸກຢ່າງໄວ້ໃນນັ້ນ ທັງຮ້ານອາຫານ ສະຖານທີ່ບັນເທີງ ແມ່ນຫຍັງ ບ່ອນຈັດງານ ແມ່ນຫຍັງຕ່າງໆ ຮ້ານຂາຍເຄື່ອງ ຂາຍທຸກສິ່ງທຸກຢ່າງ ຄືແບບລວມທຸກສິ່ງທຸກຢ່າງຢູ່ໃນຫັ້ນໝົດເລີຍ. ກໍຄືເກືອບໝົດ ໂຕທີ່ວ່າຄົນເຮົາໃຊ້ຊີວິດນີ້ກໍຄືເກືອບໝົດທຸກຢ່າງເລີຍເນາະ. ສິ່ງທີ່ອຳນວຍຄວາມສະດວກໃຫ້ກັບຊີວິດປະຈຳວັນຂອງຄົນເຮົາ ຄືລວມຢູ່ໃນນັ້ນທຸກຢ່າງ. ຄູດອຍຍັງບໍ່ໄດ້ມີໂອກາດໄດ້ເຫັນເທື່ອ ພໍ່ແມ່ພີ່ນ້ອງເນາະ. ຄິດວ່າໃນຊີວິດຄັ້ງໜຶ່ງກະຢາກຈະໄປເຫັນ ແຕ່ວ່າກະໄດ້ຍິນຢູ່ຕາມທີວີນະ ໄອຄອນສະຫຍາມ ເຫັນຢູ່ໃນໜັງເພິ່ນກໍມັກຖ່າຍຢູ່. ໂອ້ ໃຫຍ່ເຕີບ ບໍ່ແມ່ນໃຫຍ່ ບໍ່ແມ່ນໃຫຍ່ແບບໃຫຍ່ທຳມະດາ ທັງໃຫຍ່ແລ້ວກໍທັງຫຼູ ທັງອະລັງການ. ໂອ້ໂທ້ ຖະໜົນຫົນທາງດູ ຢູ່ກຸງເທບນີ້ເປັນຈັ່ງໃດ? ໂອ້ ຄືແບບບໍ່ຮູ້ຊິພັນລະນາແນວໃດ. ຈັກເລນ? ໂອ້ ສ່ວນຫຼາຍຈັກເລນ? ຫຼາຍ ເປັນ 10 ກໍມີ 10 ເລນ 12 ເລນກໍໜ້າຈະມີ. ໃຫຍ່ແຮງ ຄືຖະໜົນນີ້ ໂອ້ໂທ້ ບໍ່ຮູ້ຊິຫາຄຳໃດມາປຽບທຽບນີ້ ຄືແບບເຮົາໄປເຫັນແລ້ວກະ ໂອ້ ອັນນີ້ມັນຄືແບບສິ່ງກໍ່ສ້າງສິ່ງໜຶ່ງທີ່ແບບມັນມະຫັດສະຈັນທີ່ສຸດເທົ່າທີ່ເຮົາເຄີຍເຫັນເນຍ. ຄືແບບຕອນເຮົາຢູ່ຝັ່ງບ້ານເຮົາເນາະ ບ້ານເຮົາຄືແບບມັນສ່ວນຫຼາຍມັນເປັນແຕ່ຖະໜົນທີ່ແບບມີຂີ້ຝຸ່ນ ຂີ້ດິນແດງຊີ້ນະ. ໂດຍ ແຕ່ວ່າໃນທາງກັບກັນ ເຮົາໄປເຫັນຢູ່ພຸ້ນຄືແບບ ຫາ ຄືຈັ່ງຢູ່ບ້ານເຮົາມັນບໍ່ເຫັນ ມີແຕ່ທາງຄອນກຣີດ ມີແຕ່ທາງແບບປູຢາງມາຕອຍ ມີແຕ່ສະພານລອຍສອງຊັ້ນ ສາມຊັ້ນ ສີ່ຊັ້ນ ຫ້າຊັ້ນ ກໍວ່າກັນໄປ. ທາງລຸ່ມເປັນທາງຄົນຍ່າງ ເປັນທາງລົດທົ່ວໆໄປ ຂຶ້ນມາຊັ້ນສອງ ເປັນທາງສຳລັບທາງດ່ວນ ຫຼືວ່າທາງຫຍັງ ຂຶ້ນໄປອີກຊັ້ນສາມ ເປັນທາງລົດໄຟ ທາງມັນຫຍັງແລ່ນຢູ່ນະ. ບາງຄັ້ງກະເຮົາຕັ້ງໄປຢືນເບິ່ງນີ້ກະມີລົດ ທາງເທິງສຸດລົດໄຟຟ້າແລ່ນຜ່ານ ເທິງສຸດມີອັນນັ້ນແລ່ນຜ່ານອີກ ແລ້ວກະທາງລຸ່ມກໍເປັນທາງດ່ວນ ທາງລຸ່ມສຸດສາມາດເປັນທາງຄົນ ທາງມໍເຕີໄຊຊີ້ນະ. ກະຫຼາຍໆສິ່ງຫຼາຍໆຢ່າງ ແບບມັນມະຫັດສະຈັນ ໂອ້ ແຮງອີ່ຫຼີ ຄັກເນາະ ສຸດຍອດ. ເບິ່ງໃນກາງຄືນນີ້ ໄຟນີ້ຄືແບບຮຸ່ງປະເລີຍເນາະ ຕາມທາງນີ້. ໜ້າເສຍດາຍ ບໍ່ໄດ້ເຫັນ ຄືຕອນກາງຄືນເຮົາບໍ່ມີໂອກາດໄດ້ເຫັນຢູ່ກຸງເທບ ເພາະວ່າເຮົາເຮັດວຽກຢູ່ສະໝຸດສາຄອນ ແລ້ວກະຈາກສະໝຸດສາຄອນໄປກຸງເທບ ມັນຕ້ອງໄດ້ໃຊ້ເວລາເດີນທາງປະມານ 1 ຊົ່ວໂມງ. 1 ຊົ່ວໂມງ. ໂອ້ 1 ຊົ່ວໂມງກໍໄກເຕີບເດ້ເນາະ. ແລ້ວກະດ້ວຍຄວາມທີ່ວ່າບ່ອນເຮັດວຽກຂອງພວກເຮົາຫັ້ນ ເວລາເຂົ້າເຮັດວຽກກະບາງມື້ເນາະ ກໍຄືໄດ້ເຂົ້າຕັ້ງແຕ່ຕອນ 5 ໂມງເຊົ້າ ແລ້ວເຮົາກະຈະຕ້ອງໄດ້ຕື່ນຕັ້ງແຕ່ 3 ໂມງ 4 ໂມງນີ້ ເພື່ອທີ່ວ່າຊິກຽມໂຕໄປເຮັດວຽກ. ແລ້ວຄັນຖ້າຫາກວ່າຊິຢູ່ຖ້າເບິ່ງຊີ້ກະ ຄັນຮອດ 6 ໂມງ 7 ໂມງແລ້ວຊີ້ ເຮົາກະຊິບໍ່ມີລົດກັບຫັ້ນນະ. ມັນຊິກັບບໍ່ໄດ້. ກໍເລີຍວ່າບໍ່ມີໂອກາດໄດ້ຢູ່ເບິ່ງຕອນກາງຄ່ຳກາງຄືນ ກະເປັນເລື່ອງທີ່ໜ້າເສຍດາຍຢູ່ພໍສົມຄວນ. ຄືວ່າມີ ແມ່ນຫຍັງວະ ໄດ້ຍິນຄູອໍວ່າມີລົດໄຟຫຍັງ ລົດໄຟລອຍຟ້າ ມັນຈັ່ງໃດ? ລົດໄຟລອຍຟ້າ ບໍ່ແມ່ນ ລົດໄຟຈັ່ງໃດວະ? ມັນມີຫຼາຍລົດໄຟ. ລົດໄຟຂຶ້ນສະພານລອຍ ບໍ່ແມ່ນ. ມີຫຼາຍ ລົດໄຟເນາະ ລົດໄຟຟ້າເນາະ ລົດໄຟຟ້າບໍ່ມີຄົນຂັບ. ມີ ກໍໄດ້ໄປຂີ່ບໍ່? ມີໂອກາດໄດ້ຂີ່. ມີໂອກາດໄດ້ຂີ່ ເປັນຈັ່ງໃດ? ຄືຄົນຂັບດີນັກ. ແບບເໝືອນກັບວ່າມັນເປັນໂປຣແກຣມທີ່ເຂົາເຈົ້າຕັ້ງໄວ້ນະ. ຄືໄປຮອດບ່ອນນີ້ ບ່ອນມັນຈອດ ມັນຕ້ອງໄດ້ຈອດ. ໂມງນີ້ຕ້ອງໄປຮອດສະຖານີນີ້ ແລ້ວກໍຈອດປະມານຈັກນາທີ ຈັກວິນາທີໃຫ້ຄົນຂຶ້ນ. ທຸກສິ່ງທຸກຢ່າງຕ້ອງຄຳນວນແບບເປະໆ. ກະອາດຊິຄາດເຄື່ອນເລັກໆນ້ອຍໆ ແຕ່ມັນກະບໍ່ເຖິງຂັ້ນວ່າຊິຄາດເຄື່ອນຫຼາຍ. ຄືແບບຈາກສະຖານີນີ້ໄປຫາອີກສະຖານີໜຶ່ງ ມັນກະຕ້ອງຢູ່ໃນຊ່ວງເວລານີ້. ເໝືອນກັບວ່າເປັນໂປຣແກຣມທີ່ເຂົາເຈົ້າຕັ້ງໄວ້. ກະດົນເຕີບເນາະ ທີ່ວ່າໄປໃຊ້ຊີວິດຢູ່ຝັ່ງໄທພຸ້ນເນາະ. ແມ່ນໆ. ຢ້ານຫຍັງຫຼາຍທີ່ສຸດ? ຕອນໄປຢູ່ພຸ້ນນະ ຢ້ານຫຍັງຫຼາຍທີ່ສຸດ? ຢ້ານຫຍັງຫຼາຍທີ່ສຸດ? ກອງຫຼອນ ບໍ່ມີ. ຢ້ານກອງຫຼອນບ້ານ. ບໍ່ມີແມ່ນຫຍັງໃຫ້ຢ້ານນະພີ່ນ້ອງເນາະ. ຄືແບບທຸກຄົນ ຄົນໄທ ຄືແບບສ່ວນຫຼາຍຄືແບບແມ່ນແຕ່ຄົນເປັນມິດ ແມ່ນແຕ່ຄົນໃຈດີນະ ກໍເລີຍວ່າບໍ່ມີແມ່ນຫຍັງຕ້ອງຢ້ານ ແລ້ວກະບໍ່ມີກອງຫຼອນ ບໍ່ມີຕຳຫຼວດ ບໍ່ມີແມ່ນຫຍັງມາຂູດຮີດ ມາລີດໄຖເຮົາຈັ່ງຊັ້ນ ຄືແບບບໍ່ມີ ແບບ ຄູດອຍຖາມຄູອໍວ່າ ສະບາຍໃຈ. ໄປໄທນີ້ຢ້ານຫຍັງຫຼາຍທີ່ສຸດ? ຄູອໍວ່າ ຢ້ານຫຼົງທາງ. ບໍ່ ອັນນີ້ຢ້ານ ຢ້ານເງິນໝົດເອົານະ. ຄູອໍວ່າຢ້ານເງິນໝົດ. ອໍ ສະຖານະຂອງເພິ່ນກັບສະຖານະຂອງເຮົາມັນບໍ່ຄືກັນເດ້. ເພິ່ນໄປໃຊ້ເງິນ ແຕ່ເຮົາໄປຫາເງິນນີ້ນະ. ຢ້ານຢ່າງດຽວຄືຢ້ານຫຼົງທາງ. ຢ້ານຫຼົງທາງເນາະ. ກະໄດ້ໄປ ມີໂອກາດໄປໃຊ້ຊີວິດຢູ່ພຸ້ນ 2-3 ປີ ກະໄດ້ໄປເຈີຜູ້ຄົນ ຕ່າງບ້ານຕ່າງເມືອງເນາະ ໂດຍທີ່ວ່າພາສາກະໃກ້ຄຽງກັນ ແລ້ວກະສິ່ງທີ່ວ່າປະທັບໃຈທີ່ສຸດ ຕອນທີ່ວ່າໄປຢູ່ພຸ້ນນີ້ມີຫຍັງແດ່? ຕອນທີ່ວ່າໄປຢູ່ປະເທດໄທນະ ສິ່ງທີ່ວ່າປະທັບໃຈທີ່ສຸດນະ? ໂອ້ ຫຼາຍຢ່າງ. ຢ່າງເຊັ່ນ? ໂອ້ ນັບບໍ່ຖ້ວນ ຫຼາຍຢ່າງ ແຕ່ວ່າມີຢູ່ຄັ້ງໜຶ່ງ ຕອນທີ່ວ່າພວກເຮົາໄປແລກໆຫັ້ນແຫຼະ ກະຕອນນັ້ນຄືແບບຫາຫ້ອງພັກບໍ່ໄດ້ ແລ້ວກະພໍດີມີອ້າຍຄົນໜຶ່ງທີ່ວ່າເປັນຄົນທີ່ວ່າໄປສົ່ງພວກເຮົາເລາະທີ່ຢູ່ຫັ້ນນະ ຄືເພິ່ນກໍບໍ່ແມ່ນຄົນພື້ນທີ່ນັ້ນເດ້ ເພິ່ນກໍພາກັນໄປຫາຫ້ອງພັກ ຫາຢູ່ຫັ້ນລະ ຂີ່ລົດ ຫາຢູ່ໃສກໍຫາບໍ່ໄດ້ ຫາຢູ່ໃສກໍຫາບໍ່ໄດ້ ເລາະໄປເລາະມາເລີຍ. ໂດຍຄວາມທີ່ວ່າພວກເຮົາເປັນຕ່າງຊາດເດ້ ກະບາງຫໍເພິ່ນກະຮັບ ບາງຫໍເພິ່ນກະບໍ່ຮັບຕ່າງຊາດຊີ້ນະ ກະຄວາມຈິງບ່ອນຢູ່ຫັ້ນກະມີຢູ່ແລ້ວແຫຼະບ່ອນໜຶ່ງ ແຕ່ວ່າມັນໄກ ເພິ່ນກະຢາກໃຫ້ພວກເຮົາໄປວຽກກັນແບບສະດວກແດ່ຫັ້ນນະ ກໍເລີຍພະຍາຍາມຫາຕັ້ງແຕ່ຕອນ ໂອ້ ໜ້າຈະເລີ່ມຕັ້ງແຕ່ຊ່ວງເຊົ້າໆພຸ້ນລະ ຈົນຈຳຄ່ຳຈຳພັບ ຫາແນວໃດກໍຫາບໍ່ໄດ້ ເຮັດແນວໃດກໍບໍ່ຊ່າງເຮັດ ເພິ່ນກໍບໍ່ຍອມ ຄືແບບພາພວກເຮົາເລາະຢູ່ຫັ້ນ ຈົນສຸດສາມາດບໍ່ໄດ້ແລ້ວກໍ ມື້ນີ້ພັກກ່ອນ. ມື້ນັ້ນບໍ່ໄດ້. ມື້ນັ້ນບໍ່ໄດ້ ມື້ນັ້ນ ກໍເລີຍພາພວກເຮົາຫັ້ນໄປພັກຢູ່ຫ້ອງພັກບ່ອນໜຶ່ງ. ເປັນພັກແບບຊົ່ວຄາວເນາະ. ແລ້ວກໍຕົກມື້ຕໍ່ມາ ກໍຄືມາມື້ທີສອງ ມາພາເລາະອີກມື້ທີສອງ ຈົນໄດ້ບ່ອນພັກ. ຈົນໄດ້ບ່ອນພັກບ່ອນຢູ່. ແລ້ວກໍໃນເຫດການທີ່ວ່າພາກັນເລາະຫັ້ນ ມັນກໍມີຫຼາຍໆສິ່ງຫຼາຍໆຢ່າງເນາະ ແລ້ວເຮົາກໍເລີຍຖາມເພິ່ນໄປຄຳໜຶ່ງວ່າ ແບບເປັນຫຍັງເພິ່ນຄືແບບເອັນດູພວກເຮົາເຖິງຂະໜາດນີ້ ແບບພາພວກເຮົາເລາະຫາຫໍພັກຫັ້ນນີ້ຈົນໝົດມື້ ມື້ທຳອິດບໍ່ໄດ້ ມື້ທີສອງມາຕໍ່ອີກ ທັງທີ່ວ່າແບບບໍ່ເຄີຍຮູ້ຈັກໜ້າຈັກຕາກັນ ແລ້ວກະເພິ່ນກະເປັນຜູ້ທີ່ເຮັດວຽກຢູ່ໃນບໍລິສັດຫັ້ນ ແລ້ວກະມີໜ້າທີ່ພຽງແຕ່ພາຄົນມາສົ່ງຫັ້ນນະ. ສ່ວນທີ່ຢູ່ນີ້ຊິຢູ່ໃສມັນກະສຸດແລ້ວແຕ່ເຮົານະ. ຄັນຖ້າວ່າຕາມໜ້າທີ່ເດ້ ແຕ່ວ່າອັນນີ້ມັນບໍ່ແມ່ນ ຄືແບບພາພວກເຮົາເລາະຈົນໄດ້ບ່ອນຢູ່ ຈົນໃຫ້ແບບວ່າເປັນທີ່ພໍໃຈ ແລ້ວກະຈຶ່ງຢູ່ຈຶ່ງຍອມຫັ້ນນະ. ກະເຮົາຖາມເພິ່ນ ເພິ່ນກະບອກວ່າເອັນດູພວກເຮົາ ສົງສານພວກເຮົາ ຄືແບບພວກເຮົາມາແຕ່ຕ່າງບ້ານຕ່າງເມືອງ ບໍ່ຮູ້ຈັກໃຜ ບໍ່ຮູ້ຈັກໃສຊີ້ນະ ຊິໄປໃສກໍໄປບໍ່ຖືກ ຄັນວ່າເພິ່ນບໍ່ພາໄປ ແມ່ນໃຜຊິພາພວກເຮົາໄປນີ້ນະ. ແມ່ນ. ກະເທື່ອນັ້ນຫັ້ນ ປາດໂທ້ ເຮົາກະຊາບຊຶ້ງ ຄືແບບບໍ່ຄິດວ່າຄົນທີ່ບໍ່ເຄີຍຮູ້ຈັກໜ້າຈັກຕາກັນຈັກເທື່ອ ຊິມາເຮັດດີນຳພວກເຮົາປານນີ້ ພາພວກເຮົາເລາະທີ່ຢູ່ເປັນມື້ສອງມື້ ຈົນໄດ້ບ່ອນຢູ່ນະ. ກະ ໂອ້ໂທ້ ບໍ່ຮູ້ວ່າເພິ່ນຊິເຂົ້າມາເບິ່ງຄລິບນີ້ບໍ່ເນາະ. ຄັນເພິ່ນເຂົ້າມາເບິ່ງກະຂໍຂອບໃຈຫຼາຍໆເດີເນາະ ທີ່ວ່າສະຫຼະເວລາພາພວກເຮົາເລາະພວກເຮົານັ້ນ ຈົນໄດ້ບ່ອນຢູ່ບ່ອນນັ້ນ. ກະດີໃຈ ດີໃຈ ຊາບຊຶ້ງ. ກະພາວະນາໃຫ້ຄລິບໂຕນີ້ໃຫ້ໄປຮອດເພິ່ນເນາະ ໃຫ້ເພິ່ນໄດ້ເບິ່ງ ຢ່າງໜ້ອຍເພິ່ນກະຮູ້ວ່າທາງບ່າວດຳກັບເມຍກະຍັງຈື່ຈຳໂຕທີ່ວ່າເພິ່ນແບບຊ່ວຍຕອນທີ່ວ່າໄປຢູ່ໄທເນາະ. ແມ່ນໆ. ຢ່າງໜ້ອຍກະຍັງບໍ່ລືມເພິ່ນຫັ້ນນະ ກະຍັງຈື່ໄວ້ໃນໃຈສະເໝີເນາະ. ໂດຍ. ວ່າເຄີຍໄດ້ຮັບຄວາມຊ່ວຍເຫຼືອຈາກເພິ່ນແນວໃດຫັ້ນນະ. ກະມີແຕ່ພາວະນາໃຫ້ຄລິບໂຕນີ້ນີ້ໃຫ້ເພິ່ນໄດ້ເບິ່ງ ພໍ່ແມ່ພີ່ນ້ອງເນາະ. ໂທ້ ເວົ້າໄປມັນກະຍາວເນາະ. ແມ່ນໆ. ສາມມື້ສາມຄືນຄືຊິບໍ່ເບິດ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນການໃຊ້ຊີວິດຂອງບ່າວດຳ ພໍ່ແມ່ພີ່ນ້ອງເອີຍ. ເປັນເລື່ອງລາວຄວາມຊົງຈຳດີໆ ໂດຍ ປະສົບການຊີວິດດີໆ ອີກຄັ້ງໜຶ່ງ ທີ່ເຮົາໄດ້ໄປສຳຜັດມາກັບໂຕຂອງເຮົາ. ແມ່ນ ກະຊີວິດຕໍ່ຈາກນີ້ກະເປັນຈັ່ງໃດກະຂໍໃຫ້ຝາກພໍ່ແມ່ພີ່ນ້ອງຕິດຕາມໄປນຳກັນນີ້ລະເນາະ. ຄອຍໃຫ້ກຳລັງໃຈທີມງານຂອງພວກເຮົາ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ຮູ້ວ່າຈະເປັນຈັ່ງໃດ. ກັບມາບາງສອງສາມເດືອນ ກໍຄືຕອນນີ້ຍັງບໍ່ທັນມີ ມັນຍັງເປັນຮູບເປັນຮ່າງເນາະພີ່ນ້ອງ ຍັງບໍ່ທັນຊິໄປເຮັດອັນໃດ ຍັງບໍ່ທັນຊິເອົາຕົວໃດເປັນອາຊີບຫຼັກນະ. ຕອນນີ້ຄື ຍັງ ສັບສົນຢູ່ ຍັງພະຍາຍາມຫາທາງງົມເຂັມຢູ່ ຍັງພະຍາຍາມຫາວຽກທີ່ວ່າຕົວເອງຈະພໍໄປໄດ້ກັບມັນເນາະ. ຝາກຝັງທາງຄູດອຍນະ ຊ່ອຍແນະນຳ ຊ່ອຍຫາວຽກຫາງານໃຫ້. ໂອ້ ຂະໜາດເຈົ້າຂອງຍັງເອົາຕົວບໍ່ລອດ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ກະຄືຄູດອຍໄດ້ວ່າແຫຼະ ກະເປັນເລື່ອງລາວວິຖີຊີວິດເນາະ ກະລະຫວ່າງຢູ່ທາງຝັ່ງໄທ ແລ້ວກະຢູ່ທາງຝັ່ງລາວ ພໍ່ແມ່ພີ່ນ້ອງເອີຍເນາະ ກະຄວາມສຸກມັນກະແຕກຕ່າງກັນໄປ. ແມ່ນ ກະເປັນປະສົບການຂອງຊີວິດຜ່ານມາ ພໍ່ແມ່ພີ່ນ້ອງເອີຍເນາະ. ໂຕນີ້ກະບໍ່ຊີຣຽສເນາະ ກະມາໂອ້ມາລົມໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຟັງໄດ້ເຫັນນຳກັນ ກະເປັນເລື່ອງລາວຊີວິດເນາະ. ກະຖ້າຈະລົມໝົດມື້ໝົດຄືນກະບໍ່ໝົດ ພີ່ນ້ອງເອີຍ ມັນຍາວ. ກະຈະປະມານນີ້ເນາະ ສຳລັບຄລິບນີ້. ໂດຍ ຫຼືວ່າຍັງມີຫຍັງຢາກຝາກຝັງອີກບໍ່? ກະຝາກບັນດາໃຫ້ພີ່ນ້ອງເນາະ ຊ່ອຍກັນຕິດຕາມ ແລ້ວກະໃຫ້ກຳລັງໃຈພວກເຮົາ ບໍ່ແມ່ນສະເພາະແຕ່ບ່າວດຳກັບຄູດອຍເນາະ ທັງບ່າວລີ ທັງຄູຄິວເນາະ. ກໍບໍ່ຮູ້ວ່າຕອນນີ້ນີ້ເປັນແນວໃດລະ ຍັງມີຊີວິດຢູ່ບໍ່? ງຽບກິບເລີຍ. ອັນນີ້ເວົ້າຢອກເວົ້າມ່ວນກັນເນາະ ກະຝາກຕິດຕາມໃຫ້ກຳລັງໃຈເນາະ ໂດຍສະເພາະກໍຄືພີ່ນ້ອງຝັ່ງລາວເຮົາ ຢູທູບເບີທາງຝັ່ງລາວເຮົານີ້ແຫຼະເນາະ ກະຊ່ອຍກົດໄລກົດແຊແດ່. ຕອນນີ້ກໍຄືແບບ ໂອ້ ລຳບາກແຮງເນາະ. ໂດຍ ຄືເຊື່ອວ່າຢູທູບເບີລາວທຸກໆຄົນ ຕອນນີ້ກໍຄືໜ້າຈະ ສ່ວນຫຼາຍກໍຄືຕົກຢູ່ໃນສະຖານະການດຽວກັນນີ້ແຫຼະ ຄືແບບ ໂອ້ ຄ່ອນຂ້າງຈະລຳບາກ. ຄືມີອັນໃດທີ່ພໍຊ່ອຍກັນໄດ້ກໍແນະນຳເນາະພີ່ນ້ອງ ແນະນຳຊ່ອງທາງດີໆໃຫ້ພວກເຮົາກໍດີໃຈເນາະ ກໍປະມານນີ້ແຫຼະ. ໂດຍ ກໍຈະປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ ກະສຳລັບຄລິບນີ້ເນາະ ກະຈະໂຈະໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກະສຸດທ້າຍກະພວກເຮົາທັງສອງກະຂໍອວຍໄຊໃຫ້ພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າ ສະບາຍດີ ບາຍບາຍ.